Coi mấy thằng con trai xuống thư bệnh nhân nó rửa thế này mày không được không? Đổ đi, đi mà thì nói. Tiến tiếp. ອາການແຍ່ແລ້ວ ອາການແຍ່ລົງ. ແຂ້ງຂາກໍບວມ. ຄິດວ່າ ຄັນວ່າບໍ່ມີເຮົາຢູ່ ລູກກັບເມຍຈັກຊິຢູ່ຈັ່ງໃດເນາະ. ໂດຍ. ລູບທ້ອງເມຍຢູ່ບໍ່ ຊິນອນແຕ່ລະມື້? ລູບເບິ່ງລູກຢູ່ບໍ່? ລູບຫັ້ນແຫຼະ ເພາະເມຍຊຸມື້ ຊຸມື້. ຮູ້ຢູ່ບໍ່ວ່າຜູ້ຍິງຫຼືຜູ້ຊາຍ? ໄປກວດເບິ່ງຢູ່ບໍ່? ກວດເບິ່ງກໍຄືວ່າໝໍເພິ່ນວ່າ ມື້ນີ້ມັນໜ້າຈະເປັນຜູ້ຍິງນະ. ປາຕິຫານມີຈິງເດີພີ່ນ້ອງເອີຍ. ອຸກນຳບໍ່ມີເງິນ ບໍ່ພໍຍັງອຸກຢ້ານບໍ່ໄດ້ຢູ່ນຳລູກນຳເມຍແຫຼະເນາະ ເວົ້າຕົງໆຊະເນາະ. ແມ່ນ ຄັນບໍ່ໄດ້ນ້ອງ ຄັນບໍ່ໄດ້ນ້ອງຊ່ອຍນີ້ ແມ່ນຂ້ອຍໄປແຕ່ດົນແລ້ວ. ອັນນີ້ກໍມາ ນີ້ກໍນ້ອງໄປຮັບເອົາຢູ່ມຸກ. ຂີ້ກໍບໍ່ໄດ້ ຍ່ຽວກໍບໍ່ໄດ້ ຂີ້ກໍບໍ່ໄດ້ ຍ່ຽວກໍບໍ່ໄດ້. ກາບທັກທາຍສະບາຍດີທຸກຄົນ ສະບາຍດີ ແລະ ສະຫວັດດີເດີທຸກຄົນເດີ. ພົບພໍ້ກັນກັບຕຸສິດປັນສຸກ ພີ່ນ້ອງເອີຍເນາະ. ພົບພໍ້ກັນຍາມຄ່ຳໆ ມື້ນີ້ ເກືອບຊິມືດແລ້ວທຸກຄົນເອີຍເນາະ. ກະຖືວ່າມື້ນີ້ກະມີເລື່ອງ ຢາກໃຫ້ FC ຫຼືວ່າຢາກໃຫ້ຜູ້ຫຼັກຜູ້ໃຫຍ່ເບິ່ງ ແລ້ວກະພິຈາລະນາເນາະ ຢ້ານວ່າຢາກຊ່ວຍເຫຼືອ. ອັນນີ້ກໍເປັນຄອບຄົວເນາະ ຄອບຄົວ ສຳລັບຄອບຄົວຕຸສິດເອງແຫຼະພີ່ນ້ອງເອີຍ. ເປັນອ້າຍຂອງເມຍ ຫຼືວ່າລຸງເນາະ ຕຸສິດເອີ້ນເພິ່ນນະ. ຖືວ່າຊິມາອັບເດດອາການອ້າຍສູ່ຟັງພີ່ນ້ອງເອີຍເນາະ. ມື້ວານນີ້ກໍພາເພິ່ນໄປໂຮງໝໍ ມື້ວານນີ້ ເພິ່ນກະ ທ່ານໝໍເພິ່ນກະຢາກໃຫ້ນອນນັ້ນແຫຼະ ຢາກໃຫ້ນອນໂຮງໝໍ ແຕ່ວ່າທາງລຸງນີ້ກະເງິນບໍ່ມີແລ້ວພີ່ນ້ອງເອີຍເນາະ ເວົ້າຕົງໆ ຊິຊະ ເງິນກະເບິດ ຄືຄອບຄົວກະທຸກຍາກພີ່ນ້ອງເອີຍເນາະ. ເພາະວ່າຄືເມຍຕຸສິດກະມາຢູ່ນຳຕຸສິດເນາະ ແລ້ວກະຄືອ້າຍນີ້ ຜູ້ໂຊນີ້ ລຸງນີ້ ເພິ່ນກໍໄປທຳງານຢູ່ໄທພີ່ນ້ອງ ໄປທຳງານຢູ່ໄທ ໄປຫາເຊົ້າກິນຄ່ຳ ໄປຢູ່ຫ້ອງເຊົ່າເຂົ້າຊື້ເນາະ ແລະ ອາຍຸກໍບໍ່ໄດ້ສູງດອກ ທຸກຄົນຍັງບໍ່ຮອດ 40 ແຕ່ວ່າມາແບບວ່າລົ້ມປ່ວຍກະທັນຫັນເນາະ. ບັດນີ້ນີ້ມາ ບັດນີ້ທີແລກພາເມືອບ້ານ ພາເມືອບ້ານກະຖືວ່າສະຖານທີ່ມັນກະບໍ່ເອື້ອອຳນວຍ ບ້ານເມຍນະ ແລ້ວກະມັນໄກແພດໄກໝໍ ເຮືອນຊານກະມັນຫຍຸ້ງມັນຍາກ ມັນບໍ່ມີຄົນເບິ່ງ ມັນບໍ່ມີເສົາຫຼັກພີ່ນ້ອງເນາະ. ຄືອັນພໍ່ເຖົ້າກະເສຍ ເຫຼືອແຕ່ແມ່ເຖົ້າເນາະ ແມ່ນະ ກະເພິ່ນກະຢູ່ໄຮ່ຢູ່ນາ ເພິ່ນກະຖືວ່າທຸກຍາກຫັ້ນແຫຼະ. ບາດນີ້ເມຍຕຸສິດກໍເລີຍເອົາມາພີ້ເນາະ ເອົາມາບ້ານຕຸສິດ ເພາະວ່າມີໂບດເດ້ ມີໂບດຢູ່ເຮືອນແມ່ເຖົ້າ ເພິ່ນເຮັດ ເພິ່ນຕັ້ງໂບດເດ້ ເພິ່ນຖືຄຣິສຕຽນນະນະພີ່ນ້ອງ. ຖືວ່າເລື່ອງແພດໝໍນີ້ ຢູ່ໄທເນາະ ໂຮງໝໍທັນຍາ ເພິ່ນກໍໄປມາແລ້ວ ໄປກວດມາແລ້ວ ໄປ ຄລີນິກຢູ່ສະຫວັນນະເຂດ ກໍໄປມາແລ້ວ. ມື້ວານນີ້ລ່າສຸດກໍໄປໂຮງໝໍລາວຫວຽດ ເພິ່ນກໍເວົ້າຄ້າຍໆຄືກັນ ພີ່ນ້ອງເອີຍເນາະ ເພິ່ນກໍເວົ້າຄ້າຍໆຄືກັນ. ແຕ່ວ່າເຮົາກໍຢາກປົວໃຫ້ສຸດໆແຫຼະເນາະ ເວົ້າງ່າຍໆ ກໍເຖິງວ່າທຸກຍາກກໍເຮົາກໍເຮັດສຸດໆແຫຼະເນາະ ຖືວ່າເປັນຈັ່ງໃດກໍບໍ່ເສຍໃຈນະ. ແຕ່ກໍຢາກໃຫ້ມີ ຂໍໃຫ້ມີປາຕິຫານ ແຕ່ໃຫ້ກຳລັງໃຈກັນນັ້ນແຫຼະ ພີ່ນ້ອງເອີຍເນາະ. ສຳລັບຕຸສິດກັບເມຍ ແລ້ວກໍໃຫ້ກຳລັງໃຈອ້າຍກັບເມຍເພິ່ນ. ເມຍເພິ່ນນີ້ກຳລັງຖືພາເດ້ ຫາກໍຊິໄດ້ລູກ ຍັງບໍ່ໄດ້ຄອດຊ້ຳ ຍັງຢູ່ໃນທ້ອງອີ່ຕົນ ພີ່ນ້ອງເອີຍເນາະ. ແຕ່ລະມື້ກໍເມຍຕຸສິດຈະເຮັດເຂົ້າເຮັດນ້ຳມາສົ່ງໃຫ້ ມັນບໍ່ໄດ້ໄກກັນເດ້ ຫຼືວ່າຖ້າເປັນນັ້ນເປັນນີ້ກໍມັນໃກ້ແພດໃກ້ໝໍເນາະ ບ້ານໂຄກ ຄືບ້ານ ຄືຢູ່ເມືອງພະລານມັນໄກເດ້ທຸກຄົນເນາະ ໄກ. ຍຸງກໍຫຼາຍແທ້ເນາະ. ແລະ ມື້ວານນີ້ກໍໄປເຈາະນ້ຳອອກຈາກທ້ອງເນາະ. ດຽວຈັ່ງໃດກໍຊິໃຫ້ທຸກຄົນໄດ້ເບິ່ງໄດ້ຊົມນຳກັນ ບາງເທື່ອມີຜູ້ຫຼັກຜູ້ໃຫຍ່ອີ່ຕົນສົງສານເນາະ ເພື່ອວ່າມີທາງອອກຊ່ອຍກັນ ເທື່ອເພິ່ນກໍຢາກ ເວົ້າງ່າຍໆວ່າເພິ່ນຢາກຊ່ອຍທຳບຸນກັບຄົນ ໃຫ້ກຳລັງໃຈກັນຫັ້ນນາ ຝາກເງິນຝາກຄຳມາໃຫ້ໄວ້ຊື້ຢູ່ຊື້ກິນ ຫຼືວ່າຢາກໃຫ້ພາໄປກວດໄປຫຍັງກະແລ້ວແຕ່ເນາະ ກໍຢາກຂໍຄວາມຊ່ວຍເຫຼືອຫັ້ນແຫຼະ ພີ່ນ້ອງເອີຍເນາະ. ຄືຕຸສິດນີ້ກໍຊ່ອຍຄືກັນ ແຕ່ວ່າມັນກໍເບິດຫຼາຍຄືກັນເນາະ ແຕ່ບໍ່ໄດ້ເສຍດາຍເງິນດອກ. ແຕ່ວ່າຢາກໃຫ້ ເຮົາກໍເປັນຢູທູບ ຄົນອື່ນກໍຍັງຊ່ອຍຢູ່ແລ້ວນະພີ່ນ້ອງ ອັນນີ້ສ່ຳວ່າຄອບຄົວຕົວເອງເນາະ ຄິດວ່າກໍຕ້ອງຊ່ອຍສຸດໆຄືກັນ. ຕອນນີ້ກໍລຸງກັບປ້າເນາະ ສອງຜົວເມຍເພິ່ນກໍນັ່ງຢູ່ທາງຂ້າງທາງໜ້ານີ້ແຫຼະ ດຽວຊິສຳພາດເພິ່ນນຳກັນເດີພີ່ນ້ອງເດີ. ພ້ອມແລ້ວເນາະ. ສະບາຍດີເດີ. ສະບາຍດີ. ຊື່ເພິ່ນກະ ຊື່ແນວໃດລຸງ? ຊື່ແອັດ. ຊື່ລຸງແອັດເນາະ. ເມຍເດ້ຊະ? ຊື່ຕາວັນ. ຊື່ຕາວັນ. ໂດຍ. ກະຖືພາຈັກເດືອນແລ້ວເມຍນະ? 6 ເດືອນ. 6 ເດືອນ. ອັນ ເຫັນບໍ່ ທຸກຄົນສັງເກດເບິ່ງກະໂຕ ຕອນໄປເອົາຢູ່ບ້ານນະ ກະໂຕລາວຍັງບວມຢູ່ເນາະ. ແມ່ນ. ບາດນີ້ມັນໂຍກລົງແດ່ເນາະ. ໂຍກລົງແດ່. ດຽວຊິຂໍຫຍັບໄປໃກ້ ບໍ່ແມ່ນຫຍັງໃດອັນນີ້ ເພາະວ່າຕ້ອງຍ່າງກໍຍັງໄດ້ຢູ່ເນາະ. ຍ່າງກໍຍັງໄດ້ຢູ່ ແຕ່ຢາກເມື່ອຍ. ຄັນນັ່ງເຫິງກໍບໍ່ໄດ້ບໍ່? ນັ່ງເຫິງກໍບໍ່ໄດ້. ຕ້ອງໄດ້ນອນຕະຫຼອດ. ນອນກໍນອນໄດ້ແຕ່ກາງເວັນ. ກາງຄືນນອນບໍ່ຄ່ອຍຢາກໄດ້ ນອນແລ້ວຫາຍໃຈບໍ່ອອກ. ຄືມື້ວານນີ້ໄປເຈາະ ແລ້ວກໍເຂົາເອົານີ້ອອກ ນ້ຳອອກນຳເດ້. ນ້ຳມັນຍ່ອຍອອກອະ. ນ້ຳຍັງອອກຢູ່ບໍ່? ໝ່ອງຮູເຂັມນະ. ນ້ຳຍັງຊຶມຢູ່. ແຕ່ບໍ່ໄດ້ເຈັບໄດ້ຫຍັງບໍ່? ເຈັບບໍ່? ມີແຕ່ແຂນຂານີ້ແຫຼະ ມັນຍັງໄຄ. ອັນນີ້ຕັ້ງບໍ່ໃຫ້ເພິ່ນນຸ່ງເສື້ອເດີທຸກຄົນເດີ ຕັ້ງບໍ່ໃຫ້ລຸງນຸ່ງເສື້ອ ຢາກໃຫ້ເຫັນຮ່າງກາຍເພິ່ນ. ເມື່ອກ່ອນມັນບວມ ນ້ຳບວມຫຍັງຊື່ໆເນາະ. ແມ່ນ. ຮູ້ສຶກໂຕວ່າຕົວເອງປ່ວຍນີ້ແຕ່ເຫິງແລ້ວບໍ່? ແຕ່ວ່າເປັນໂລກໄອ້ຫົວໃຈນີ້ແຕ່ດົນແລ້ວ ຮູ້ແຕ່ດົນແລ້ວ. ອໍ ຫຼັກທຳອິດນີ້ແມ່ນເປັນໂລກຫົວໃຈ. ແມ່ນ. ແລ້ວກໍໝໍເພິ່ນກໍບໍ່ໄດ້ໃຫ້ເຮັດວຽກໜັກເຮັດຫຍັງ ແຕ່ເຮົາກໍ ເຮົາກໍທຸກຍາກ ເຮົາກໍທຸກຍາກ ແລ້ວກໍເຮັດແດ່ບໍ່ແດ່ ຝືນມານຳ ເຮັດມາ ບໍ່ເຮັດພັດບໍ່ໄດ້ກິນເນາະ. ບໍ່ເຮັດພັດບໍ່ມີກິນເນາະ. ເປັນນີ້ຕັ້ງແຕ່ຍັງບໍ່ໄດ້ກັບເມຍບໍ່? ເປັນໂຊນະ ເຈັບໂຊ. ແມ່ນ ຍັງບໍ່ທັນໄດ້ ທີ່ວ່າເປັນໂລກຫົວໃຈນະລຸງ. ແມ່ນ. ຕັ້ງແຕ່ຍັງບໍ່ໄດ້ເມຍພຸ້ນແຫຼະເນາະ. ຍັງບໍ່ທັນໄດ້ເມຍນີ້. ໄປເອັກຊະເຣເບິ່ງວານນີ້ກະ ໃນທ້ອງເພິ່ນ ເພິ່ນວ່າຫົວໃຈຜິວ ພີ່ນ້ອງເອີຍ ຫົວໃຈໃຫຍ່. ຫາຍໃຈກໍຊົງເມື່ອຍເນາະ. ຫາຍໃຈກໍເມື່ອຍ ເມື່ອຍເດ້ ເປັນມື້ຍັງເມື່ອຍຢູ່ເດ້. ຍ່າງໄປຍ່າງມານີ້ກໍເມື່ອຍ ຍ່າງລຸກນີ້ກໍຍາກ. ລະແບບວ່າເປັນໜັກໆມາເລີຍນີ້ ຫວ່າງຮູ້ສຶກໂຕໄປໂຮງໝໍຢູ່ໄທນະບໍ່? ແມ່ນ ໜັກ ກ່ອນມານີ້ແຫຼະໜັກເລີຍ. ກໍເລີຍກັບມາ ກັບບ້ານເລີຍ ບັດນີ້ຕັດສິນໃຈກັບບ້ານ. ກັບບ້ານເລີຍ ງານກໍບໍ່ຄ່ອຍມີ ບໍ່ໄດ້ຄ່ອຍເຮັດງານອີກ ເງິນກໍບໍ່ມີ. ກັບມາກໍພໍແຕ່ມີແຕ່ຄ່າລົດ. ເງິນນີ້ຍັງເຫຼືອຫຼາຍຢູ່ບໍ່ດຽວນີ້ ໃນກະຕົນກະໂຕກັບເມຍ? ບໍ່ມີແຫຼະ. ມື້ວານນີ້ລຸງຝາກມາໃຫ້ກໍເບິດແລ້ວເນາະ. ລຸງຝາກມາໃຫ້ກໍເບິດ. ລຸງກໍຄືອັນນ້ອງເພິ່ນ ພີ່ນ້ອງເອີຍເນາະ ຢູ່ໄທ. ນ້ອງກໍທຳງານຢູ່ໄທຫັ້ນແຫຼະ ກໍຝາກມາຊ່ອຍ ຝາກມາໃຫ້ 4000 ກໍໄປໂຮງໝໍຫວຽດລາວຫວຽດວານນີ້ເບິດກ້ຽງ ເບິດຄັກ. ສະເພາະຄ່າກວດກໍລ້ານປາຍ ບາດນີ້ຄ່າໃສ່ຢາກໍ 2 ລ້ານປາຍ ພໍດີເບິດ. ແລ້ວກໍສຸດທ້າຍຄລິບຫັ້ນແຫຼະ ພີ່ນ້ອງເອີຍ ຂໍໃຫ້ມີຜູ້ໃຈບຸນ ເພິ່ນ ຢ້ານວ່າເພິ່ນຢາກຊ່ອຍຫັ້ນແຫຼະ ພີ່ນ້ອງເອີຍເນາະ. ບໍ່ແມ່ນວ່າເຮືອນລາວເດີ ອັນນີ້ເດີ ບໍ່ແມ່ນວ່າເຮືອນລຸງຂ້ອຍໄດ໋ ອັນນີ້ເປັນໂບດ ພີ່ນ້ອງເອີຍເນາະ ເປັນໂບດ ເປັນຄຣິສຕະຈັກຂອງຜູ້ເພິ່ນນັບຖືຄຣິສຕຽນ ແລ້ວກະເພິ່ງໄປຫັ້ນແຫຼະ ເພິ່ງສິ່ງສັກສິດໄປນຳຫັ້ນແຫຼະ. ອີ່ຕົນ ເວົ້າຕົງໆຊະ ອີ່ຕົນ ຢ້ານ ຈັກຊິວ່າຈັ່ງໃດ ຢ້ານສູ້ໄປກໍສູ້ສຸດໆ ແລ້ວກໍຄຶດໄປຫຼາຍແລ້ວ ຂ້ອຍກໍຄຶດອີ່ຕົນນີ້ແຫຼະ ເມຍລາວກໍຖືພາ ພີ່ນ້ອງເອີຍເນາະ ຫາກໍ 6 ເດືອນໜຶ່ງ ໂອ້ຍ ຄຶດອີ່ຕົນໄດ໋ ຄຶດຢ້ານ ບໍ່ຢາກໃຫ້ມັນເກີດຂຶ້ນຫັ້ນນາ ແຕ່ວ່າ ພີ່ນ້ອງເອີຍເນາະ ແຕ່ກໍມີກຳລັງໃຈຕ້ອງສູ້ໄປ. ຍັງໄຫວຢູ່ບໍ່? ດຽວນີ້ກໍຍັງສູ້ໄດ້ຢູ່ບໍ່ລຸງ? ຍັງພໍນີ້ຢູ່ ຍັງພໍໄຫວຢູ່ ແຕ່ມັນເມື່ອຍ. ແຕ່ລະຄືນກໍ ຄັນມື້ໃດຂ້ອຍບໍ່ໄດ້ນອນ ກໍເມຍກໍບໍ່ໄດ້ນອນນຳ. ໃສ່ເມຍກໍຍຸງຂຶ້ນ ລຸກເຂົ້າຫ້ອງນ້ຳເອງບໍ່ໄດ້. ລູກເດ ດີ້ນແລ້ວບໍ່? ຕີງແດ່ນະບໍ່? ດີ້ນແລ້ວ. ໂອ້ຍເນາະ. ເວົ້ານີ້ຍັງເມື່ອຍເລີຍ ຫາຍໃຈໄວໂພດ ກໍເມື່ອຍ. ຄຶດຫຼາຍອັນຫຼາຍແນວເລີຍເນາະ. ແຕ່ວ່າເມຍກໍບໍ່ຢາກໃຫ້ຄິດ ນ້ອງກໍບໍ່ຢາກໃຫ້ຄິດ ຄົນມັນ ເພິ່ນເປັນໂລກຫົວໃຈແດ່ ເລີຍບໍ່ຢາກໃຫ້ເພິ່ນຄິດ ບໍ່ໃຫ້ເພິ່ນຄິດຫຼາຍ ຢ້ານມັນ ເພິ່ນເປັນໂລກຫົວໃຈນີ້ເນາະ ຄິດກໍຄິດແດ່ນີ້ເນາະ. ຄັນຄິດຫຼາຍຂຶ້ນມາແລ້ວກໍເມື່ອຍ ກະເລີຍແບບວ່າບໍ່ຢາກໃຫ້ເພິ່ນຄິດນະ. ຍັງບໍ່ໄດ້ເຫັນຮອດໜ້າລູກຊ້ຳເລີຍເນາະ. ບາງທີນອນບໍ່ຫຼັບກໍຄິດຫຼາຍອັນຫຼາຍແນວເລີຍເນາະ. ແມ່ນ. ບໍ່ແມ່ນວ່າແຕ່ພະຍາດເນາະພີ່ນ້ອງ ຄິດຢ້ານ ເວົ້າງ່າຍໆວ່າຄິດຢ້ານຕາຍປະລູກປະເມຍ. ແມ່ນ. ອາຍຸກໍຍັງນ້ອຍໆໜຶ່ງກໍໄດ້ ຍັງບໍ່ຮອດໄດ້ 40 ເນາະ. ແມ່ນ 34. ຄິດວ່າ ຄັນວ່າບໍ່ມີເຮົາຢູ່ ລູກກັບເມຍຈັກຊິຢູ່ຈັ່ງໃດເນາະ. ໂດຍ. ລູບທ້ອງເມຍຢູ່ບໍ່ ຊິນອນແຕ່ລະມື້? ລູບເບິ່ງລູກຢູ່ບໍ່? ລູບຫັ້ນແຫຼະ ເພາະເມຍຊຸມື້ຊຸມື້. ຮູ້ຢູ່ບໍ່ວ່າຜູ້ຍິງຫຼືຜູ້ຊາຍ? ໄປກວດເບິ່ງຢູ່ບໍ່? ກວດເບິ່ງກໍຄືວ່າໝໍເພິ່ນວ່າມັນໜີບ ມັນໜ້າຈະເປັນຜູ້ຍິງນະ. ປາຕິຫານມີຈິງເດີພີ່ນ້ອງເອີຍ. ອຸກນຳບໍ່ມີເງິນ ບໍ່ພໍຍັງອຸກຢ້ານບໍ່ໄດ້ຢູ່ນຳລູກນຳເມຍແຫຼະເນາະ ເວົ້າຕົງໆຊະເນາະ. ແມ່ນ ຄັນບໍ່ໄດ້ນ້ອງ ຄັນບໍ່ໄດ້ນ້ອງຊ່ອຍນີ້ ແມ່ນຂ້ອຍໄປແຕ່ດົນແລ້ວ. ອັນນີ້ກໍມາ ນີ້ກໍນ້ອງໄປຮັບເອົາຢູ່ມຸກ. ຂີ້ກໍບໍ່ໄດ້ ຍ່ຽວກໍບໍ່ໄດ້ ຂີ້ກໍບໍ່ໄດ້ ຍ່ຽວກໍບໍ່ໄດ້. ໄດ້ມານີ້ແລ້ວໄດ້ກິນເຂົ້າກິນຫຍັງແດ່ ແຕ່ກ່ອນກິນຫຍັງກໍບໍ່ໄດ້ ກິນເຂົ້າບໍ່ໄດ້ ກິນນ້ຳບໍ່ໄດ້ ຂີ້ຍ່ຽວບໍ່ອອກ. ສູ້ໄປແຫຼະ ແມ່ນຫຍັງມັນຊິເກີດກໍຢ່າມັນໃຫ້ເຮົາດີທີ່ສຸດແຫຼະ. ນ້ອງນຸ່ງນີ້ກໍສຸດໆເດ້ທຸກຄົນເອີຍ. ແມ່ນ. ເບິດນີ້ ເງິນເມຍກໍຈົນເບິດ ເງິນຫາກໍເກືອບເບິດ ຊິກໍຊ່ອຍ ຫາກບໍ່ໄດ້ເສຍດາຍດອກ ຄະແນນອ້າຍເຊົາ ວ່າຊັ້ນຊະ. ຄິດຢ້ານຄືກັນ ເວົ້າກັນຕົງໆ ກໍຊິຄິດຢ້ານ ຄິດອີ່ຕົນຄົນນ້ອຍ ກໍພໍແຮງກັບລູກກັບເມຍເພິ່ນ ໃຫ້ກຳລັງໃຈກັນຫັ້ນແຫຼະ. ສູ້ອົດສູ້ທົນໄປ ຊິນອນກໍອະທິຖານວິງວອນກັບສິ່ງສັກສິດນັ້ນແຫຼະ ໃຫ້ເພິ່ນໃຫ້ໂອກາດ ຂໍ ຍັງບໍ່ໄດ້ກໍຢູ່ໃຫ້ລູກໃຫຍ່ກ່ອນ ໄຄໄດ້ເນາະ. ຈັກ 5 ປີ 10 ປີນີ້ກໍໄດ້ ໄຄແລ້ວເນາະ ຄັນຂໍໄດ້ເນາະ ຄັນຂໍໄດ້. ຫາກຍ່າງໄປຍ່າງມານີ້ຍັງໄດ້ບໍ່ລຸງ? ໄດ້ຢູ່ ແບບຍ່າງນີ້ກໍຢາກໄດ້ ກໍແບບວ່າເມື່ອຍນະ. ເມື່ອຍ ມັນຍັງໜັກຕາມແຂ້ງຕາມຂາ. ຈະຊິວ່າແນວໃດເນາະ ເອົາ ຈັ່ງໃດກໍສູ້ໆຫັ້ນແຫຼະ ສູ້ເຖິງທີ່ສຸດ. ແລ້ວກໍຄົນບໍ່ໄດ້ມັກເວົ້າແດ່ພີ່ນ້ອງເອີຍເນາະ ເວົ້າອັນນີ້ກໍໃຫ້ເພິ່ນ ຢາກໃຫ້ເພິ່ນຖ່າຍຫັ້ນແຫຼະ ເທື່ອມີຜູ້ຫຼັກຜູ້ໃຫຍ່ຊ່ອຍ. ແຕ່ວ່າເລື່ອງແພດເລື່ອງໝໍນີ້ເຮົາໄປສຸດແຫຼະ ສາມສີ່ໝໍແລ້ວເນາະ. ແມ່ນ. ຍັງເຫຼືອແຕ່ວ່າພວກໝາກໄຂ່ຫຼັງ ຄັນວ່າເປັນໝາກໄຂ່ຫຼັງກໍໄດ້. ແຕ່ ໄປຫາໝໍຫວຽດວານນີ້ວ່າບໍ່ແມ່ນເນາະ. ເພິ່ນວ່າເປັນ ເພິ່ນວ່າເປັນໂລກຫຍັງວ່າ ໂລກຕັບແຂງ. ເປັນຕັບນີ້ກໍຍັງປົວໄດ້ຢູ່ເພິ່ນວ່າ. ແຕ່ຫົວໃຈໃຫຍ່ນີ້ຕິ ຫົວໃຈກະເຮົາພະຍາຍາມບໍ່ຕ້ອງຄິດຫຼາຍ. ຫຍັງຊິເກີດກະຢ່າມັນແຫຼະ ສູ້ໄປກ່ອນ. ກະບອກລຸງເພິ່ນຢູ່ໄດ໋ທຸກຄົນວ່າ ຄັນເພິ່ນເກີດລູກເກີດຫຍັງ ຂ້ອຍກະຍັງຊິຊ່ອຍຢູ່ ບໍ່ໄດ້ປະໄດ້ຖິ້ມດອກ. ແຕ່ສາວບົວກັບສາວພິມກະຍັງເຊົາ. ສາວບົວກະຊິແບບດຽວກັນນີ້ແຫຼະ ແຕ່ວ່າທ້ອງລາວໃຫຍ່ກວ່ານີ້ ສາວບົວນະ ຈົນໄປບໍ່ເປັນນະ ຈົນນັ່ງລໍ້ເຂັນ ລາວຍ່າງຮອດບໍ່ໄດ້ແບບນີ້. ລາວນັ່ງເຫິງເຕີບແຫຼະພີ່ນ້ອງເອີຍເນາະ. ມີຫຍັງກໍສູ້ໆເດີລຸງເດີ ບໍ່ຕ້ອງຄິດຫຼາຍເດີ. ໂດຍ. ມີຫຍັງຢາກຝາກເຖິງ ຄັນວ່າຜູ້ໃຫຍ່ໃຈບຸນເພິ່ນເບິ່ງຢູ່ ມີຫຍັງຢາກເວົ້ານຳເພິ່ນບໍ່? ຢາກຂໍຄວາມຊ່ວຍເຫຼືອນຳເພິ່ນຢູ່ບໍ່? ຖ້າມີຜູ້ໃຫຍ່ໃຈບຸນກໍຢາກໃຫ້ເພິ່ນຊ່ວຍເຫຼືອນັ້ນແຫຼະ. ເນາະ ພໍໄດ້ມີເງິນຊື້ຢູ່ຊື້ກິນເນາະ. ແມ່ນ ພໍມີເງິນຊື້ຢູ່ຊື້ກິນ. ລາວດຸລາວໝັ່ນນະພີ່ນ້ອງ ດຸເຖິງຜົວເຖິງເມຍ ໄປພົບຮັກກັນຢູ່ປະເທດໄທ ແມ່ນລະວະ? ແມ່ນ. ໄປເຈີກັນຢູ່ບ່ອນທຳງານບໍ່? ບ່ອນດຽວກັນບໍ່? ໂດຍ. ໂດຍ. ທຳງານບ່ອນດຽວກັນ ແລ້ວກໍເລີຍຮັກກັນ ເລີຍໄດ້ຕັດສິນໃຈຢູ່ນຳກັນ. ໂດຍ. ຖ້າເປັນມາໜັກໆນີ້ 2 ເດືອນບໍ່? ແມ່ນ ຖ້າເປັນໜັກມາ 2 ເດືອນແລ້ວ. ຕອນເອົາກັບເມຍກໍຍັງແຂງແຮງປົກກະຕິ? ຍັງແຂງແຮງປົກກະຕິຢູ່. ມັນກໍ ມັນເປັນບາງຄາວ ບາງທີ ບໍ່ໄດ້ເອໃຈບໍ່ ເວລາເຮົາເຮັດວຽກຫຼາຍແລ້ວມັນເມື່ອຍ ແບບວ່າຕ່າງໆແດ່ນີ້? ແບບວ່າມັນເອະຢູ່ ແຕ່ວ່າມັນດົນໆ ມັນເທື່ອໜຶ່ງຫັ້ນນະ ແບບເດືອນໜຶ່ງຊິເທື່ອໜຶ່ງ. ມັນບໍ່ຂຶ້ນແຮງແບບນີ້ ມັນບໍ່ຂຶ້ນແຮງ ແບບວ່າກ່ອນຊິເປັນໜັກ. ເອີ ສູ້ໆ ສູ້ໆ ບໍ່ເປັນຫຍັງດອກເນາະ ເພິ່ງປາຕິຫານ ພີ່ນ້ອງເອີຍ ລຸງເອີຍ ມີແຕ່ໄດ້ເອົາແນວກິນມາໃຫ້ ກິນເຂົ້າກິນນ້ຳແລ້ວພັກຜ່ອນ ມີຫຍັງລະໂທຫາເດີ. ໂດຍ. ມັນຍັງໄອຍັງອອກເລືອດຢູ່ບໍ່? ຍັງເປັນເລືອດຢູ່. ໄອເປັນເລືອດ. ເອົາວ່າໄປດູດນ້ຳອອກມາແລ້ວກໍເບົາແດ່ບໍ່ບັດນີ້? ແບບບໍ່ໄດ້ຂັບຕິ? ບໍ່ໄດ້ຂັບ. ແຕ່ມື້ວານນີ້ຍັງບໍ່ໄດ້ດູດນະ ຂັບທ້ອງບໍ່? ຂັບທ້ອງ ແມ່ນທ້ອງ. ແຕ່ມັນຍັງໜັກຂາ ແຂ້ງຂາມັນຍັງຂາ ມັນຍ້ອນນີ້ ເອົາ ດຽວເຮົາກໍເມືອກ່ອນ ບັດນີ້ມັນຄ່ຳແລ້ວ. ມື້ອື່ນພຸ້ນແຫຼະ ຈັ່ງຊິເອົາຂອງກິນມາໃຫ້ເພິ່ນທຸກຄົນເລີຍເນາະ. ສະບາຍດີເດີລຸງເດີ ປ້າເດີ. ເອົາ ສະບາຍດີເພິ່ນແດ່. ສະບາຍດີ. ໂດຍ ໂດຍ ເອົາ ພີ່ນ້ອງເອີຍເນາະ ແຕ່ຊິໄປອອກປິດຄລິບຢູ່ນອກພຸ້ນແຫຼະ. ພັກຜ່ອນຊະ ອາກາດກໍໜາວເນາະ. ເບິ່ງນຸ່ງເຄື່ອງນີ້ ມາປິດຄລິບຢູ່ນອກນີ້ແຫຼະທຸກຄົນເນາະ. ມືດ ອອກມາບັດນີ້ມືດ. ລາວກະໄຫ້ເນາະ ພີ່ນ້ອງເອີຍເນາະ. ແຕ່ວ່າໄປໂຮງໝໍວານນີ້ນັ້ນ ໝໍເວົ້າວ່າເອົາບໍ່ໄດ້ ພີ່ນ້ອງເອີຍເນາະ. ຕຸສິດກະອຸກນຳຢູ່ ຫາກແຕ່ວ່າບໍ່ໄດ້ບອກເພິ່ນເລື່ອງຕົວທີ່ວ່າໝໍວ່າເອົາບໍ່ໄດ້ນະເນາະ. ເອົາ ພີ່ນ້ອງ ຈັ່ງໃດກະຝາກນຳອັນ FC ເດີ ຝາກນຳພໍ່ໆແມ່ໆ ສູ່ຄູ່ສູ່ຄົນເນາະ ຊ່ວຍເຫຼືອເພິ່ນແດ່ ພີ່ນ້ອງເອີຍເນາະ. ເງິນຄຳກໍເບິດ ປົວກໍເບິດແລ້ວທຸກຄົນເອີຍເນາະ. ເຮີ້ຍ ອີ່ຕົນເມຍແຫຼະ ພີ່ນ້ອງເອີຍເນາະ. ສຸດທ້າຍນີ້ກໍຊິໄດ້ກ່າວຄຳວ່າສະບາຍດີເດີ ສະບາຍດີ.